ກັບມາຕອກຢ້ຳຄວາມຍິ່ງໃຫຍ່ ຫຼັງຈາກນັດແລກຖະຫຼົ່ມຍັບໄປແລ້ວ. ວັນນີ້ພະຍານາກນ້ອຍ WIG ນາກາຂອງເຮົາເຈີງານຍາກຄັບ. ນັດນີ້ບອກເລີຍວ່າຫົວໃຈແທບວາຍ, ເກມເດືອດເຖິງຂັ້ນຕ້ອງລຸ້ນກັນຈົນວິນາທີສຸດທ້າຍ. ແຕ່ສຸດທ້າຍເດັກໄທ ເອີຍ ເດັກລາວ ພະລັງພະຍານາກຂອງເຮົາກໍທຳສຳເລັດ, ເຊືອນຊະນະໄປແບບສຸດມັນ 3-2. ຈະດຸເດືອດແຄ່ໄຫນ, ຈັງຫວະໄຫນທີ່ເປັນຈຸດປ່ຽນ, ໄປຊົມໄຮໄລນັດທີ 2 ພ້ອມກັນຄັບ. ຈາກສະໂມສອນລຸສເນາະ ເປັນບານເຕະມຸມຂອງ WIG. ເຕະມຸມລູກນີ້ຈະເປັນອານຸສັກ ເປີດຍາວເຂົ້າໄປ ບໍ່ເຫັນໃຜຈັກຄົນ ເປັນບານອອກຂ້າງໄປ ເປັນບານໂຍນຂອງທາງດ້ານລຸສ. ມັນຈະໝາຍເລກ 16 ໄຕ່ຍາວຂຶ້ນໄປ ໝາຍເລກ 10 ກ້ວຍ ໝາຍເລກ 14 ອອກມາທີ່ອານຸສັກ ດິຟຟີ ໃຫ້ຄືນມາທີ່ກ້ວຍ ເຂົ້າກາງ ໃຫ້ມາທີ່ໂທນ ໂທນອອກມາຟຣີ ໂອ້ໂຫ ບໍ່ທັນເນາະ ພິກບໍ່ທັນເນາະ. ໃຫ້ສັ້ນໆມາ ໂອ້ໂຫ ເຄຍ ໂອ້ໂຫ ຈະໄຂວ່ເນາະ ສຳລັບໂທນ ຍັງຕິດຜູ້ຫຼິ້ນຂອງທາງດ້ານລຸສ. ມາເບິ່ງລູກນີ້ ອານຸສັກໃຫ້ສັ້ນໆມາທີ່ພິກ ພິກໃຫ້ຄືນອານຸສັກ ເປີດໂດ່ງໆມາ ໂອ້ໂຫ ບໍ່ເຖິງ. ກຳມະການໃຫ້ເປັນບານຟາວໃຫ້ກັບລຸສ. ອອກມາທາງດ້ານຂວາ ບານທີ່ກ້ວຍ ກ້ວຍຈະໃຫ້ກັບໂທນຄືນ ແຕ່ຍັງຍາດບານມາໄດ້ ຍັງໄດ້ຫຼືບໍ່? ບໍ່ຜ່ານໝາຍເລກ 16 ບານຍັງວົນວຽນຄູ່ຄິດກັນຢູ່ໜ້າປະຕູ ທາງດ້ານລຸສ ບານທີ່ໝາຍເລກ 13 ກ້ວຍ ອອກມາ ຊຶ່ງສັ້ນເກີນໄປ ຖືກຈິ້ມໄວ້ໄດ້ ໝາຍເລກ 10 ບໍ່ທັນຜູ້ຮັກສາປະຕູ. ເອົ້າ ອອກມາບໍ່ດີເນາະ ຜູ້ຮັກສາປະຕູ WIG ໂອ້ໂຫ ແບບຊີ້ ອອກມາບໍ່ດີເນາະ. ທີມລຸສຂຶ້ນນຳ WIG ໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 10. ສະກໍ 1 ປະຕູຕໍ່ 0 ເນາະ ລຸສຈາກ ສປ ຈີນ ຂຶ້ນນຳ WIG ໄປ. ເປີດເຂົ້າມາໃນ ຖືກເຄຍອອກໄປ. ທຸ່ມຍາວຂຶ້ນມາ ທີ່ເຄຍຂຶ້ນມາ ວາງທີ່ໂທນ ໂທນ ແຕະຍາວຂຶ້ນມາ ຍັງຈົບບໍ່ໄດ້. ໂອ້ໂຫ ກຳມະການບໍ່ວ່າຈັ່ງໃດ. ໂອ້ໂຫ ໄດ້ຖືກເຄຍອອກມາ. ໂອ້ ກຳມະການບໍ່ວ່າຈັ່ງໃດເນາະລູກນີ້. ນາຍໃຫ້ກັບມາ ໂອ້ໂຫ ສວຍງາມລູກນີ້ ທັນຢູ່ ໂທນ ໂທນຍັງໄດ້ ໂທນປາດເຂົ້າມາທີ່ ໂອ້ ຖືກເຄຍອອກຫຼັງໄປກ່ອນ. ສັກເປີດຍາວເຂົ້າໄປ ເຂົ້າຫົວໃນ ໂອ້ໂຫ ຕຳສະພານ ໂຕນີ້ຊ້ຳໄດ້ບໍ່? ປາດຢູ່ທີ່ພິກຍິງ ຍັງຊ້ຳບໍ່ໄດ້. ໂອ້ ກ້ວຍຂຶ້ນ ບານຢູ່ທີ່ພິກ ເອົາບານລົງມາທີ່ອານຸສັກ ອານຸສັກພິກໄດ້ຫຼືບໍ່? ໃຫ້ອອກມາທີ່ໂທນ ໂທນ ໂທນ ກັບຄືນ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ ດີດອອກໄປທີ່ກ້ວຍ ກ້ວຍ ໂອ້ໂຫ ຂ້າມຄານອອກໄປ. ນາຍໃຫ້ມາທີ່ອານຸສັກ ຕົບຍາວຂຶ້ນມາ ທັນຫຼືບໍ່ລູກນີ້? ປາດເຂົ້າມາແຖວສອງ ບານຢູ່ທີ່ພິກ ພິກ ໂອ້ ຍິງ ລຽບຮ້ອຍ ໂອ້ໂຫ WIG ນຳຕີສະເໝີໄດ້ 1 ປະຕູຕໍ່ 1 ຈາກການຍິງຂອງໝາຍເລກ 8 ພິກ ແລະ ແອັດຊິດຈາກໝາຍເລກ 10. ກຳມະການເປົ່າຫວີດຈົບເຄິ່ງເວລາທີ 1 WIG ແລະ ລຸສ ສະເໝີກັນຢູ່ 1 ປະຕູຕໍ່ 1. ພັກ 5 ນາທີ ດຽວມາຊົມເຄິ່ງເວລາທີ 2 ກັນຕໍ່. ຖືວ່າຍິງໂຊກຢູ່ໃດ໋ ບໍ່ໄດ້ເຂົ້າ ບໍ່ໄດ້ເບິດ. Dels penúltims partits d'aquesta matinada. Tiempo de descanso a los diferentes partidos. Llega el momento de refrescarse y en breve daremos inicio a la segunda mitad de los diferentes compromisos. ຂໍຂອບໃຈທຸກໆທ່ານທີ່ເຂົ້າມາຮັບຊົມຮັບເຊຍ ແລະ ໃຫ້ກຳລັງໃຈນ້ອງໃນລຸ້ນ 10 ປີທີ່ມາແຂ່ງຂັນຢູ່ທີ່ປະເທດສະເປນເນາະ. ດຽວພວກເຮົາຈະເຮັດໃຫ້ດີທີ່ສຸດ ແລະ ຂອບໃຈຜູ້ສະໜັບສະໜູນເນາະ ຊິມ ວີຊິມເນາະ ວີຊິມ ທີ່ໃຫ້ຄວາມສະດວກສະບາຍໃຫ້ກັບທີມງານ WIG ຂອງພວກເຮົາ ທີ່ໃຊ້ໃນການເດີນທາງ. ທ່ານໃດທີ່ຕ້ອງການຈະໃຊ້ອີຊິມເນາະ ສາມາດສະໝັກໄດ້ເລີຍເຈົ້າ. ເລີ່ມຕົ້ນພຽງແຕ່ 2 ຫຼຽນເນາະ. ເດີນທາງໄປໄດ້ທົ່ວໂລກ ສາມາດຕັ້ງແພັກເກັດອີຊິມຂອງ En este torneo MIC, en esta matinal de la 22 edición de MIC Fútbol. FC ຢ່າປະໝາດ ເຫັນບໍ່ ລູກນັ້ນຄັນບໍ່ປະໝາດກໍບໍ່ເປັນ. ດຽວເຮົາຈະມາຊົມໃນເຄິ່ງເວລາທີສອງກັນຕໍ່. ບໍ່ຈຳເປັນ ບໍ່ຕ້ອງອອກ. ເປັນການພົບກັນລະຫວ່າງ WIG ຈາກ ສປ ລາວ ລຸດຈາກ ສປ ຈີນ. ໂອ້ໂຫ ເຄຍຍິງໄກ ໃຫ້ອອກມາທາງດ້ານຊ້າຍ. ໂອ້ໂຫ ກຳມະການໃຫ້ເປັນໃບເຫຼືອງເນາະ ສຳລັບໂຊນ. ໂອ້ ສຽບແລ້ວເນາະລູກນີ້. ຍາວຂຶ້ນມາ ມາຢູ່ທີ່ໝາຍເລກ 10 ໝາຍເລກ 10 ຈີນ. ໂອ້ໂຫ ເຄຍຂຶ້ນໄປ ມາຢູ່ທີ່ກາຟີ. ໂອ້ໂຫ ຖືກສຽບທາງຫຼັງ ກຳມະການໃຫ້ເປັນບານຟາວຂອງ WIG. ເປັນບານຟຣີຄິກຂອງ WIG. ບໍ່ເຫຼືອດອກດຽວ. ເປີດຍາວເຂົ້າໄປ ໂອ້ຍ ຂ້າມຄັນໄປໜ້ອຍດຽວ. ສຳລັບຟຣີຄິກຂອງອະນຸສັກ ເປີດຍາວຂຶ້ນມາ ຫຼຸດມາ ໂອ້ຍ ໂອ້ 2 ປະຕູຕໍ່ 0 ລຸດຂຶ້ນນຳ WIG ໄປ 2 ປະຕູຕໍ່ 0 ຈາກການຍິງຂອງໝາຍເລກ 10. WIG ຖືກລຸດຂຶ້ນນຳ 2 ປະຕູຕໍ່ 0 ເນາະ ຈາກການຍິງຂອງໝາຍເລກ 10 ກໍ 2 ປະຕູຕໍ່ 1 ເນາະ ຂໍອະໄພ. ມາຢູ່ທີ່ອະນຸສັກ ອະນຸສັກແທງມາທີ່ໂທນ ໂອ້ ບໍ່ເຖິງ ຜູ້ຮັກສາປະຕູອອກມາສະກັດໄດ້ກ່ອນ. ການຜູ້ຫຼິ້ນຂອງ WIG ມາທີ່ຟີ ໃຫ້ມາທີ່ອະນຸສັກ ອະນຸສັກໃຫ້ມາທີ່ ໂອ້ໂຫ ຍັງຕິດເຊບ ຍັງຊ້ຳໄດ້ບໍ່? ເປັນປະຕູ ໂອ້ໂຫ WIG ນຳຕີສະເໝີຂຶ້ນມາໄດ້ແລ້ວ ຈາກການຍິງຂອງໝາຍເລກ 2 ໂທນ. ເຮົາຕ້ອງໄດ້ສີ່ປະຕູ. 2 ປະຕູຕໍ່ 2 ນະ WIG ນຳຕີສະເໝີຂຶ້ນມາແລ້ວ. ເອົາອີກ ເອົາເລີຍ ບີບເລີຍ ບຽວ ຢ່າໃຫ້ພາດ. ມາທີ່ຟີ ເຄຍຍາວຂຶ້ນໄປ ໂທນເອົາບານລົງໄດ້ຫຼືບໍ່ລູກນີ້? ໂທນມົງຕັ້ງມາ ເຂົ້າມືຜູ້ຮັກສາປະຕູປັດອອກໄປ ເປັນບານເຕະມຸມຂອງ WIG. ອະນຸສັກໃຫ້ສັ້ນໆມາ ພິກ ຍັງຊ້ຳບໍ່ໄດ້. ບານຢູ່ທີ່ຟີ ໃຫ້ມາທີ່ກ້ວຍ ອອກໄປທາງດ້ານຊ້າຍ. ອະນຸສັກໃຫ້ຂຶ້ນໜ້າມາທີ່ໂທນ ໂທນຈະໄປໄດ້ຫຼືບໍ່ໂທນ? ບານທີ່ອະນຸສັກ ອະນຸສັກຫັກເຂົ້າມາໃນ ບານຢູ່ທີ່ກ້ວຍ ຍິງ ໂອ້ຍ ຂໍອະໄພ ບໍ່ແມ່ນກ້ວຍເນາະ ແລມໂບ້. ໃສ່ລະ ປາໂກ້ນີ້ ເບິ່ງຢູ່ບໍ່ ປາໂກ້ນີ້? ລູກໃນບ້ານນີ້ນະ. ບານຢູ່ທີ່ໜ້າປະຕູ ໂຍນຂຶ້ນມາ ໂອ້ຍ ສະກັດບໍ່ດີ. ບານຢູ່ທີ່ພິກ ຂໍອະໄພ ບານຢູ່ທີ່ກ້ວຍ. ຢ່າປະໝາດ ບານຢູ່ທີ່ກ້ວຍ ຢ່າປະໝາດ ກ້ວຍເປີດເຂົ້າມາທີ່ແດນກາງໃຫ້ໂທນ. ໄປ ກິນລະແມ່. ບານຢູ່ທີ່ອະນຸສັກ ອະນຸສັກຈະໃຫ້ກັບໂທນມາລະ ໂອ້ໂຫຍ ມາ ບານຢູ່ທີ່ພິກ. ເອົາເລີຍ ໂອ້ ພິກຈະດີດໃຫ້ອະນຸສັກ ແຕ່ຍັງໄດ້ຢູ່. ບານຢູ່ທີ່ພິກ ພິກຈະໄປໄດ້ຫຼືບໍ່? ໂທນໃຫ້ອອກໄປທາງດ້ານຊ້າຍ ໝາຍເລກ 3 ແລມເນາະ ແລມໂບ້ເນາະ ຫັກເຂົ້າຊ້າຍ ໂອ້ຍ ຖືກຈິ້ມໄປກ່ອນ. ໄປທາງດ້ານຊ້າຍ ແລມໂບ້ ຕັດເຂົ້າໃນ ໃຫ້ມາທີ່ອະນຸສັກ ຈົບໄດ້ຫຼືບໍ່ລູກນີ້? ໂອ້ຍ ຍັງຕິດເຊບ ອະນຸສັກຍິງ ຮຽບຮ້ອຍ. WIG ໄດ້ປະຕູທີ 3 ຈາກການຍິງຂອງໝາຍເລກ 10 ອະນຸສັກ ເລກຸນ. WIG ຂຶ້ນນຳລຸສໄປ 3 ປະຕູຕໍ່ 2. ກຳມະການເປົ່າຫວີດຈົບເກມການແຂ່ງຂັນໃນນັດທີ 2 WIG ເອົາຊະນະລຸສຈາກ ສປ ຈີນ ໄປໄດ້ 3 ປະຕູຕໍ່ 2. ສຸດຍອດจริงๆ ครับ เกมนี้แสดงให้เห็นเลยว่าน้องๆ WIG Naga ไม่ได้มีดีแค่เกมบุก แต่ความใจสู้ในยามที่เกมกดดันก็ทำได้ดีเยี่ยม ชนะ 2 นัดติดแบบนี้ เส้นทางในสเปนสดใสแน่นอนครับ เพื่อนๆ คิดเห็นอย่างไรกับฟอร์มการเล่นของน้องๆ ในนัดนี้บ้าง คอมเมนต์บอกกันหน่อยครับ ว่าใครเล่นได้โดดเด่นที่สุดในใจคุณ และอย่าลืมกดติดตามช่อง Football Central ไว้ เพื่อตามติดเส้นทางพญานาคน้อยในแมตช์ต่อไปด้วยนะครับ วันนี้ผมลาไปก่อน สวัสดีครับ